ສະບາຍດີ, ມື້ນີ້ຂ້າພະເຈົ້າເນາະ ດຣ ໄຊລາດ ຕາໝອງ ຜູ້ຊ່ຽວຊານສະເພາະພະຍາດເສື່ອມ ໂດຍສະເພາະພະຍາດກະເພາະ. ມື້ນີ້ຂ້າພະເຈົ້າເອງຈະມາເລົ່າກ່ຽວກັບຄົນທີ່ມີບັນຫາເລື່ອງພະຍາດກະເພາະເນາະ. ພະຍາດກະເພາະເກີດມາຈາກໃສ? ກ່ອນອື່ນເຮົາຕ້ອງຮູ້ເນາະ, ພະຍາດກະເພາະເກີດຈາກຂະບວນການທີ່ຄົນເຮົາກິນອາຫານຜິດປະເພດ, ໂດຍສະເພາະເລື່ອງເຮົາມັກກິນຊີ້ນຫຼາຍເນາະ ຫຼືວ່າກິນຊີ້ນກ່ອນທີ່ເຮົາຫິວ. ເພາະວ່າເປັນຫຍັງຕ້ອງວ່າຈັ່ງຊັ້ນ? ເວລາເຮົາກິນຊີ້ນເນຍ ກະເພາະເຮົາເນຍຈະອາໄສນ້ຳຍ່ອຍທີ່ເປັນສະພາບກົດຄວາມສົ້ມ, ສະນັ້ນເວລາເປັນສະພາບກົດມັນກໍຈະກັດກະເພາະ. ແຕ່ກ່ອນເຮົາຈະຮູ້ສຶກວ່າເຈັບ ມັນເປັນມາຫຼາຍແລ້ວເນາະ. ອັນນີ້ກໍຄືສ່ວນຫຼາຍເລີຍ. ສຸດທ້າຍເຮົາຈະບໍ່ດີຈັກເທື່ອ ເພາະເຮົາກິນຢານັ້ນຢານີ້ມັນກໍບໍ່ດີເນາະ. ຜູ້ໃດທີ່ຮູ້ສຶກວ່າຕົວເອງກິນຢາມາຫຼາຍແລ້ວ ກິນແລ້ວບໍ່ດີ ຍັງມີອາການຢ່າງເຊັ່ນ ກິນເຂົ້າແລ້ວແສບໜ້າເອິກ, ກິນເຂົ້າແລ້ວເອື້ອມອອກມາສົ້ມໆ ຫຼືວ່າກິນໜ້ອຍດຽວກໍແໜ້ນເນາະ ແໜ້ນທ້ອງ ແລະທີ່ສຳຄັນກໍຄືແສບແບບຈົນແບບ ເຂົາເອີ້ນຈັ່ງໃດ ເອື້ອມອອກມາຫັ້ນນະເນາະ ແສບ. ເພາະວ່າຖ້າເຮົາປ່ອຍໄປດົນ ອາການແບບນີ້ມັນຈະເຮັດໃຫ້ເຮົາມີອາການເລື່ອງອັກເສບຫຼອດອາຫານເນາະ. ເຊິ່ງພະຍາດທີ່ເປັນ ຜູ້ໃດທີ່ເປັນກະເພາະແບບນີ້ນະ ຖ້າເຮົາປ່ອຍໄປ ມັນຈະມີບັນຫາຕໍ່ລຳໄສ້ອ່ອນ ເພາະວ່າກະເພາະມັນຈະດູດຊຶມ ເອີຍ ມັນຈະຍ່ອຍສານອາຫານ ແລ້ວມັນຈະເຮັດໃຫ້ລຳໄສ້ອ່ອນດູດຊຶມສານອາຫານເນາະ. ສະນັ້ນຖ້າເຮົາປ່ອຍໄປ ມັນກໍຈະເຮັດໃຫ້ລຳໄສ້ອ່ອນເຮົາດູດສານອາຫານບໍ່ໄດ້, ສຸດທ້າຍເຮົາຈະເປັນຄົນໜຶ່ງທີ່ຂາດສານອາຫານເນາະ. ມື້ນີ້ຂ້າພະເຈົ້າເອງມີສິນຄ້າດີໆຈະນຳສະເໜີ ເພາະວ່າສິນຄ້າຕົວນີ້ເປັນນະວັດຕະກຳໃໝ່ ແລະກະທີ່ສຳຄັນທີ່ປະເທດ ຢ່າງປະເທດຈີນ ປະເທດເກົາຫຼີ ເປັນສິນຄ້າທີ່ເປັນສານອາຫານທີ່ຢູ່ໃນວັງ ຄົນທີ່ມີຢູ່ໃນພະລາຊະວັງ ຫຼືວ່າເຊື້ອເຈົ້າເທົ່ານັ້ນໄດ້ກິນເນາະ. ສະນັ້ນວັນນັ້ນ ອັນນີ້ຄືຫຍັງ? ຄືສານເຊຊາມິນ ຫຼືວ່າງາດຳເອງນັ້ນເອງ ເປັນນ້ຳມັນງາດຳເນາະ ງາດຳ ເຊິ່ງເຮົາເອົາມາຈາກສາມງາເລີຍ ງາດຳ ງາຂາວ ງາມ່ອນເນາະ. ເຊິ່ງຕົວນີ້ເປັນຫຍັງມັນຄືຊ່ອຍໄດ້ດີທີ່ສຸດ? ເພາະມັນຈະໄປຊ່ອຍເຮັດໃຫ້ເຍື່ອເມືອກຂອງກະເພາະທີ່ມັນອັກເສບນັ້ນ ສະໝານບາດແຜໄດ້ໄວ ເພາະມັນມີສານທານິນນະ ຫຼືວ່າພາສາຝຣັ່ງເຂົາເອີ້ນສານຕາແນງ ທີ່ຢູ່ໃນນ້ຳມັນງາ ສາມາດສະໝານບາດແຜ ໃຊ້ເວລາ 1 ເຖິງ 2 ອາທິດ ເຮົາກໍຮູ້ສຶກດີແລ້ວເນາະ. ເຊິ່ງຈະເປັນຕົວນີ້ ໃນໜຶ່ງກະປຸກເນາະ ໜຶ່ງກະປຸກເນຍ ເຮົາຈະມີຢູ່ປະມານ 60 ເມັດ ສາມາດກິນເຊົ້າກ່ອນອາຫານ 2 ເມັດ ຕາມດ້ວຍນ້ຳອຸ່ນ ແລ້ວກະຕອນແລງ 2 ເມັດ ຕາມດ້ວຍນ້ຳອຸ່ນ. ແຕ່ກ່ອນເຮົາຊິກິນຕົວນີ້ເນາະ ເຮົາຈະມີຕົວທີ່ຂັບສານພິດຂອງເຮົາກ່ອນເນາະ. ອັນນີ້ເປັນຕົວຂັບສານພິດຂອງເສຍໃນກະເພາະ ໃນເຊວກະເພາະ ໃນເຊວຂອງລຳໄສ້ແກ່ເຮົາອອກເນາະ. ສະນັ້ນ ມື້ນີ້ຖ້າຜູ້ໃດຮູ້ສຶກວ່າຕົວເອງກິນແລ້ວຈັກຫຼາຍໆຍີ່ຫໍ້ ລອງອີກໜຶ່ງເນາະ ເພາະວ່າຂ້າພະເຈົ້າເອງກໍຢູ່ໃນການດູແລເລື່ອງພະຍາດກະເພາະມາຫຼາຍປີແລ້ວ. ລູກຄ້າທີ່ຊື້ກິນເນາະ ເກືອບວ່າເຫັນຜົນເກືອບທຸກຄົນເນາະ ປະມານ 1 ເຖິງ 2 ອາທິດ ເຂົາກໍເລີ່ມດີຂຶ້ນ ໂທມາຂອບໃຈ. ສະນັ້ນວັນນີ້ເປັນທາງເລືອກອີກໜຶ່ງສຳລັບຄົນທີ່ມີບັນຫາເລື່ອງກະເພາະເນາະ. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ເບີໂທເນາະ ເອົາສະເພາະແຕ່ຄົນທີ່ໂທມາເນາະ ຫ້າມຝາກເບີເນາະ ເພາະວ່າສ່ວນຫຼາຍຄົນທີ່ຝາກເບີ ສ່ວນຫຼາຍບໍ່ແມ່ນຄົນທີ່ຢາກດູແລຕົວເອງ ແຄ່ຢາກລອງຊື່ໆເນາະ ເພາະວ່າມື້ໜຶ່ງເຮົາກໍມີຫຼາຍໆຄົນທີ່ໂທມາ. ສະນັ້ນເອົາສະເພາະຄົນທີ່ຕ້ອງການຢາກປິ່ນປົວ ແລະ ດູແລກະເພາະຂອງຕົວເອງ.